ເອົາ ພີ່ນ້ອງເອີຍ ໃຜອີກ? ມາເຮັດອີ່ຫຍັງນີ້? ຜູ້ສາວມາແຕ່ໃສບັດນີ້? ມຸດຕົ້ນໄມ້ຕົ້ນຕອກຫຍັງ? ຮະ? ເຮັດຫຍັງ? ເອົາຫົວສີໄຄ ຊິໄປເຮັດຫຍັງ? ເຮັດລາບບໍ່? ອົບບໍ່? ຕົ້ມ ຕົ້ມຫຍັງເຮີ້ຍ? ຕົ້ມໄກ່ບໍ່? ນ້ອງພິນໄປເນາະ. ພີ່ ເປີດພາບມາພີ້ເດີ ເບິ່ງເດີ. ຈັກຊິໄປໃສພີ້ເນາະ. ຫຼັງຈາກມາແຕ່ເຮືອນນ້ອງບົວວັນແລ້ວກະແວະມາຫາພີ້. ມາເຮືອນນ້ອງຈັນທະນາກັບນ້ອງພິນເພິ່ນເນາະ. ເຮັດຫຍັງນ້ອງພິນ? ຫົວສີໄຄ. ສະບາຍດີ. ໂດຍ ມາກັບນ້ອງເມກມື້ນີ້ເນາະ. ໂດຍ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານດົງໄປເນາະ. ມັນອັບເດດໃໝ່ ຕາໜ້າຕາເຮົານີ້ຊ້ຳໝົດເລີຍເນາະ ແຕ່ວ່າເຄື່ອງມັນອັບເດດໃຫ້ເຮົາຂາວໃສ ແມ່ນບໍ່? ໄຮ້ສິວ ພີ່ນ້ອງເອີຍເນາະ. ຜົມກໍບໍ່ໄດ້ຕັດ ວ່າຊິໄປຕັດມື້ນີ້ ໝວຍຍັງປວດໝົດພີ່ນ້ອງ. ຂຶ້ນພູວານນີ້ FC ຄອມເມັນມາວ່າ ໂອ້ຍ ລຳບາກແທ້ ເພິ່ນວ່າ ທາງລົດບໍ່ຮອດບໍ່ ເພິ່ນວ່າ ບ່ອນພຽງບ່ອນຫຍັງບໍ່ມີບໍ່ ເພິ່ນວ່າ ດິນດອນຕອນຫຍ້າ ກໍມີຢູ່ພີ່ເນາະ. ບ່າວນົງບໍ່ຕົວະດອກ ກໍມີຢູ່ດິນບ່າວນົງ ບ່ອນພຽງກະສອງບ່ອນນ້ອຍໆແຫຼະ. ແຕ່ວ່າຕອນນັ້ນຫັ້ນ ບ່າວນົງກັບເມຍບ່າວນົງຖາງກັບພໍ່ເຖົ້າແມ່ເຖົ້າປັນກັນນະ ກໍຢາກປະຊື່ໆເນາະ ເສຍດາຍ ກໍເລີຍປູກໄປເລີຍເນາະ ປູກປະໄວ້. ນ້ອງເມກວ່າຊິໄປຊ່ອຍຢູ່ວານນີ້ ແຕ່ວ່າອີ່ຕົນນ້ອງເພິ່ນຊິຂຶ້ນພູພີ່ນ້ອງ ຍ່າງແຕ່ທາງພີ້ແຫຼະ ຊ່ຳຊິຮອດທົ່ງນາ ຜ່ານທົ່ງນາແລ້ວກໍຂຶ້ນໄປພູພຸ້ນແຫຼະ. ຄັນແຕ່ບ່າວຊາຍຍັງມາສວຍຕອນເຊົ້າ ເມື່ອຍເດ້ພີ່ນ້ອງເນາະ ຂຶ້ນພູ ຂຶ້ນແລ້ວລົງ ຂຶ້ນແລ້ວລົງຫັ້ນນະ ເພາະແມ່ນເຮົາຊິສັກບ່ອນດຽວເດ້ ເຮົາສັກແລ້ວກໍໄປແມ່ນບໍ່ ແລ້ວກໍຂຶ້ນ ຖອຍໄປຖອຍມາຢ່າງນັ້ນແຫຼະ ກໍພໍດີແລ້ວພີ່ນ້ອງເນາະ ຍັງອີກປະມານຄຸໜຶ່ງມາໃສ່ກໍແລ້ວຢູ່. ບໍ່ພໍຄຸໜຶ່ງ ໃສ່ຫຼາຍເດ້ ໃສ່ ຜູ້ເບົາຕຽງຫັ້ນແຫຼະມາໃຫ້ພີ່ນ້ອງເນາະ. ເພິ່ນໃຫ້ສອງສອບ ເພິ່ນໃຫ້ ບໍ່ໄດ້ໃສ່ຫຼາຍເທື່ອເນາະ ກໍລະ ເທື່ອລະ ອ້າຍໃສ່ບໍ່? ແມ່ນ ປີໜຶ່ງໃສ່ຈັກເທື່ອ? ໂຕສ່ວນຕອນນັ້ນສອງເທື່ອນີ້ເດ້ ໂຕນ້ອຍເດ້. ແຕ່ວ່າສ່ວນເກົ່າຫັ້ນຍັງບໍ່ທັນໃສ່ຈັກເທື່ອເດ້ ຍັງບໍ່ທັນໃສ່ ບໍ່ມີເງິນ ເລີຍຊິປະໄວ້ຢູ່ ເວົ້າກັບເອື້ອຍຈະປະໄວ້ກ່ອນ. ຊິບໍ່ໄດ້ໃສ່ດອກປີນີ້ ບໍ່ມີເງິນ ເພາະວ່າໝົດແຫຼະພີ່ເນາະ ເງິນຄຳດຳແກ້ວກະໝົດນີ້ແຫຼະ ນຳລົດ ໄດ້ເງິນຕອນນັ້ນກໍໄດ້ຊື້ລົດໝົດເລີຍ ບໍ່ເຫຼືອ ແລ້ວກໍເອົາເງິນບ່າວນົງຕື່ມອີກຫັ້ນນະ ມັນບໍ່ພໍເດ້. ແລ້ວກໍເຮືອນກໍໂຈະໄວ້ກ່ອນປີນີ້ ປີໜ້າຈັ່ງວ່າກັນ. ໂອເຄ ໄປຫານ້ອງເພິ່ນກ່ອນ. ອີຫຍັງອະ? ຫົວສີໄຄ. ເຮັດຫຍັງ? ຮະ? ເອົາແລ້ວ ເວົ້າຜູ້ດຽວເລີຍໆ ນັ້ນນີ້ກໍເປັນ ກະຕຳຫົວສີໄຄ ມີແນວໃດ? ມີກັບບໍ່? ມີແນວກັບບໍ່? ໝາກມີ້ມີບໍ່? ມີແຕ່ໃບ ໃບມັນນີ້ ໃບກໍໄດ້ຢູ່. ໃຜຊິຂຶ້ນ ເຈົ້າຂຶ້ນໄດ້ບໍ່? ບ້າ ມາແຕ່ງງາມກວ່າເກົ່າບັດນີ້. ລອງໃຊ້ ລອງໃຊ້. ໂດຍ ແລ້ວມາແຕ່ໃສ? ໃຜຊື້ໃຫ້? ເອົາຂອງເອື້ອຍ ຂອງເອື້ອຍ. ໂດຍ ໂອ້ ແຮ່ງເຮັດອັນນີ້ແຮ່ງຄັກແລ້ວ ຜູ້ບ່າວໄທ ຊິບໍ່ໃຈສະຫຼາຍອີກບໍ່ບາດນີ້ ພີ່ນ້ອງເອີຍເນາະ. ແຮ່ງແຕ່ງໂຕງາມລາບ ງາມຂຶ້ນ ງາມຂຶ້ນແລ້ວບາດນີ້ ເຮືອນຊານບ້ານຊ່ອງແລ້ວ. ແມ່ໄປໃສແມ່? ໄປຊ່ອຍພວກນ້າສາວລູກກາ ລູກກາ. ໂດຍ ໂອ້ ດຳນາແລ້ວບໍ່? ພວກນ້ອງຫັ້ນຍັງ ພວກອື່ນເພິ່ນດຳແລ້ວ. ສູງສ່ຳໃດລະກາເຈົ້າ? ຫຶ? ບໍ່ຮູ້ ບໍ່ທັນໄປເບິ່ງ. ໂດຍ ສູງເຕີບແລ້ວບໍ່? ຊິວ່າສູງກໍຊິບໍ່ປານໃດ ບໍ່ປານໃດ. ໂດຍ ໄດ້ກິນແລ້ວ ເຂົ້ານ້ຳຕຳປາ. ກິນແລ້ວ. ໄດ້ຫຍັງກິນ? ກິນແຈ່ວປາດຸກ. ແຈ່ວປາດຸກ. ໂດຍ. ໃຜໄປຫາ? ນ້ອງ. ໄປຫາ? ໂດຍ. ໄປຫາແບບໃດ? ໄປຫາ ຊ້ອນ. ໄປຫາພັນ. ພັນເອົານີ້? ໂດຍ. ອ້າວ ໄປເຍືອງເອົາບໍ່? ໂດຍ. ກາງຄືນນີ້? ໂດຍ. ໃຫຍ່ສ່ຳໃດປາ? ນ້ອຍໆ. ນ້ອຍໆ. ໂດຍ. ທ່ຽວໃດໄປ? ແຖວຫົງພາຍ ແຖວນີ້ ທາງໜອງຄົກ. ຕຳແຈ່ວເອົາ. ໂດຍ. ທ່ຽວໜອງຄົກນີ້. ພໍໄດ້ປົ່ນ. ຈະບໍ່ຢ້ານບໍ່ກາງຄືນໄປ? ບໍ່ມີໃຜຊິຢ້ານໃຜ. ຜີອອກມາຊັ້ນ. ບໍ່ມີດອກຜີ. ບໍ່ມີຜີ. ເອົ້າ ບໍ່ເຫັນ. ບໍ່ແມ່ນບໍ່ມີ ບໍ່ເຫັນ. ບໍ່ທັນເຫັນ. ໂດຍ. ແຕ່ເກີດມາບໍ່ທັນເຫັນຜີ. ບໍ່. ຖືບໍ່ມີເນາະ. ໂດຍ ບໍ່ມີ. ສຳລັບນ້ອງ ຜູ້ອື່ນນ້ອງບໍ່ຮູ້. ກໍຖືຄືນ້ອງວ່າຢູ່. ບໍ່ມີຜີ ພີ່ນ້ອງ. ຖ້າມີກໍເຫັນແຫຼະແມ່ນບໍ່? ແມ່ນ. ແຕ່ຢາກເຫັນຢູ່ບໍ່? ບໍ່. ເອົ້າ ຈະວ່າບໍ່ມີເດ້. ບໍ່ເຫັນລະດີ ແມ່ນບໍ່? ແມ່ນ. ຖ້າມີກໍໜ້າຊິເຫັນເພິ່ນວ່າ ໜ້າຈະບໍ່ມີເນາະ. ຖ້າມີກໍບໍ່ຢາກເຫັນນະ ແມ່ນບໍ່? ແມ່ນ. ຊິຕຳໝ້ຽງ. ໂດຍ. ພໍດີແຫຼະ ຍັງອາຍຢາກກິນສົມຢູ່ນີ້. ຊີເມື່ອຍໆ ພີ່ເນາະ. ເອື້ອຍວ່າຊິຕຳ ຈັກເພິ່ນໄປໃສ. ໄປໃສ? ນີ້ເດ້ ເກັບຕົວນີ້ ເກັບໝາກມີ້ນີ້ແຫຼະ ເກັບໝາກໝອກໝາກມີ້ເອົາຫັ້ນແຫຼະ. ໂອ້ ຫຍັງເອີຍ ພໍດີແຊບເລີຍສ່ຳນະ. ຕຳແຈ່ວເດ້ ແຈ່ວປາແດກແຫຼະແນວນີ້ ບໍ່ແມ່ນແຈ່ວຫູຊິໄຄດອກ. ເອົາແບບໃດ ເອົາແຈ່ວປາແດກບໍ່? ປາແດກຕອນມີບໍ່? ບໍ່ ປາແດກຕອນ ປາແດກ ໄດ້ໄປປູກ ມີແຕ່ປາແດກນາ. ເອົາ ຄັນແລ້ວປາແດກຕອນຄື ເປັນຕອນກໍມັນເປັນຖົງ. ເປັນຂວດ. ໂອ້ ປາແດກຂວດ ບໍ່ແຊບດອກ ມີແຕ່ຜົງເອົາ ໃສ່ເກືອ ແປ້ງນົວ ນ້ຳຕານຊື່ແລ້ວເນາະ. ຊິມາກ້ອຍເອົາກັບບ່ວງ ເວົ້າແລ້ວກະ ນ້ຳລາຍ ນ້ຳລາຍແຕກກັນນະ. ຢາກບໍ່? ເພາະນີ້ເຈັບເປັນຫຍັງ? ກະເພາະ? ບໍ່ແມ່ນ ນ້ອງບໍ່ຢາກ. ບໍ່ຢາກ. ຄິດວ່າ ອ້າວ ບໍ່ເຫັນນ້ອງພິນ ບໍ່ແມ່ນຜູ້ບ່າວມາຫາແລ້ວບໍ່ວະ? ບໍ່ມີ. ບໍ່ມີ. ຄືວ່າຜູ້ບ່າວມາຮອກມາຫາແຫຼະ ບໍ່ມີ. ເວົ້າໄດ້ເວີຍ ໝູ່ເບິ່ງເດ້ ບ່າວໄທມາຫາ. ໄປນ້ອງເມ ເຂົ້າກິນສົມກ່ອນ ຈັ່ງອອກວຽກບາດນີ້. ໂອ້ຍ ຍັງຍ່ອຍເລີຍ. ນ້ຳມັນ ນ້ຳແອຕິເນາະ ແມ່ນບໍ່? ນ້ຳແອ. ແມ່ນບໍ່ ນ້ຳແອ ຫຼືວ່ານ້ຳນີ້ບໍ່ໄດ້ບົກ? ນ້ຳມັນຍັງຊິຢູ່ຫັ້ນເນາະ ກະນ້ຳນີ້ຢູ່ນີ້ແມ່ນບໍ່? ໄຫຼຢູ່ນີ້ ເປັນຫຍັງໄງເນາະ. ໂອ້ ແປ້ນເນາະ. ປັດກວາດສະອາດສະອ້າງບາດນີ້ ງາມເລີຍ ສວຍງາມ. ດິນກວ້າງເຕີບຢູ່ພີ່ນ້ອງເນາະ. ນີ້ ກວ້າງຢູ່ເນາະ ສາມສີ່ນັ້ນ. ເອົ້າ ຊ່າງຫຼຸດບໍ່? ກໍຫຼຸດ. ທອງມີເອີຍ ນ້ຳເຈົ້າທໍ່ຫຼຸດນີ້. ທໍ່ຫຼຸດ ທໍ່ຫຼຸດ. ເອົາໄວ້ ຈັດທະນາ ນ້ຳທໍ່ຫຼຸດເວີຍ. ເປັນບໍ່ສຸກ? ແນວໃດບໍ່ມີໂຕອາບນ້ຳ? ໂຕເຮົາບິດອັດນ້ຳນີ້ເດ້. ມື້ໜ້າຊິຊື້ມາໃຫ້ອັນນັ້ນ. ສະບາຍດີ. ສະບາຍດີ. ຜູ້ສາວນ້ອຍ. ອາບຢູ່ບໍ່ນ້ຳເວີຍ? ເບິ່ງ ດາບ່າວກວດ ອາບຢູ່ບໍ່? ບໍ່ສົ່ງນະນີ້ ຈະມາເປື້ອນແທ້. ຕູ້ຊັກຜ້າກໍມີ ຊັກຢູ່ບໍ່ເຄື່ອງ? ມີແຕ່ວ່າບໍ່ທັນໄດ້ຕໍ່ໄປ. ຫື? ອັນນັ້ນນະບ່າວເວົ້າວ່າເຈົ້າບໍ່ຊື້ຕົວອັນນັ້ນ ຕົວເອງກໍບໍ່ຕໍ່ ເພິ່ນວ່າໃຫ້. ອ້າວ ບໍ່ທັນຕໍ່ບໍ່? ບໍ່. ເອົາແລ້ວ. ວ່າຊິໃຫ້ບ່າວອານົງຕໍ່ເອງ. ເອີ ອ້າຍຕໍ່ກໍໄດ້. ວ່າອາດຈະຊື້ ເອົາເງິນຄືນ 100,000 ອ້າຍຕໍ່ເນາະ ນ້ອງພິນເນາະ. ໂດຍ. ອ້າຍ ແນວເຂົາຕໍ່ເດ້ ເຈົ້າຢູ່ໃກ້ໆ ກໍຕໍ່ຈະເປັນຫຍັງ ເອົາເງິນຄືນ 100,000. ເອີ ເພິ່ນຊື້ຫຍັງ? ຊື້ຕົວແນວຕິດອັນນີ້. ເອີ ໂອ້ຍເນາະ. ພຽງແຕ່ສ່ຳຫັ້ນກໍ ຊິຍາກອີ່ຫຍັງນີ້ ຕໍ່ເລີຍກໍໄດ້. ຕໍ່ບ່ອນນີ້ເອົາ ອັນນີ້ ເຈົ້າບໍ່ ໃຫ້ລາວຕໍ່ບ່ອນນີ້ ໄດ້ຍິນບໍ່? ນີ້ເດ້ ຕໍ່ບ່ອນນີ້ເອົານີ້ ນີ້ກໍສຸບບ່ອນນີ້ ເຂົ້າໃຈບໍ່? ໂດຍ. ເບິ່ງວັນມື້ອື່ນເດີ ອ້າຍຊື້ມາບໍ່ໃຫ້ເພິ່ນຕໍ່ກໍຢ່າແຫຼະ ຖ້າມາມື້ອື່ນ ອ້າຍຊື້ຕົວປັກສຽບເອົາ. ໂດຍ. ຊື້ແນວປັກ ໂດຍໆ ຊື້ນຳມາຕໍ່ບ່ອນນີ້ພີ່ນ້ອງ ຕໍ່ບ່ອນນີ້ເອົາ ສຸບເອົານີ້ແຫຼະ ສຸບປຶບ ເວລານັ້ນເດີ. ບໍ່ຮົ່ວບໍ່? ບໍ່. ໄດ້ແລ້ວບັດນີ້ ໂອ້ ແມ່ນຫຍັງ? ຂົ້ວ ບໍ່ຂົ້ວກໍໄດ້. ຂົ້ວບໍ່? ໂອ້ຍ ຂົ້ວຫຍັງ ຕຳໂລດ ເກືອ ແປ້ງນົວ ໃສ່ຫຼາຍ ຈັກບໍ່? ໂດຍ. ແຈ່ວພິກຫັ້ນນະ ເຂົ້າໃຈບໍ່? ໃສ່ນ້ຳຕານເນາະ. ບໍ່ໃສ່ກໍໄດ້. ມາຢາວຈັກເກຣດແຕ່ຢາວ. ມັນສົ້ມ ແຕ່ບໍ່ໃສ່ ສົ້ມແຮງ. ຫຼາຍໂພດ ໝາກພິກຈັ່ງ. ຢາວແຮງ ເປັນຢາວ. ວ່າເຮົາມັກແຕ່ເກືອເປັນນົວແທ້. ເອີ ສ່ຳມັນມີໝາກພິກໜ້ອຍໜຶ່ງຫັ້ນນະເນາະ ຮອນທ້ອງເດ້. ເຈົ້າໃສ່ໝາກພິກ ແມ່ນສາຍຊິກິນໝາກພິກ. ໃສ່ເກືອແປ້ງນົວໂລດຫຼາຍໆ ແລ້ວກໍຕຳເປັນເມັດໝາກພິກໜ້ອຍໜຶ່ງ. ຫິວສົ້ມທ້ອງລະ 5 ເດືອນນັ້ນ. ເອີ ນີ້ວ່າໄປ ຫື? ໄປໃສລະວະ ລາວຖາມວ່າໄປໃສບາງຢ່າງ ພໍດີເຂົາວ່າໄປເກັບໝາກພິກໃຫ້ບ່າວໜຸ່ມ ລາວກຳລັງຖືພາ ໄປດູວ່າ ນີ້ກິນສົ້ມພີ່ນ້ອງເອີຍເນາະ. ເຫັນນ້ອງເມຍກິນວານນີ້ ກິນໝາກຂໍກັບສະໜູ ໂອ້ຍ ກືນນ້ຳລາຍ ຢູ່ສວນພຸ້ນ. ເອົາ ບໍ່ ນ້ອງບໍ່ໄດ້ໄປບໍ່? ອ້າວ ບໍ່ໄດ້ເບິ່ງຄລິບບໍ່? ບໍ່ໄດ້ເບິ່ງ. ຢູ່ສວນພຸ້ນແຫຼະ ສວນກາເຟພຸ້ນ ຍ່າງຂຶ້ນ. ໂຕ ບໍ່ ນ້ອງກິນເຂົ້າກັບລູກກັບເມຍ. ໂອ້ ກິນຢູ່ເຮືອນ. ໄປສວນກາເຟເດ້ ວ່າຊິເອົາຈັນທະນານີ້ໄປຂຶ້ນພູ ແຕ່ກໍຂຶ້ນໄດ້ຢູ່ດອກຈັນທະນານີ້ເນາະ. ເຄີຍຂຶ້ນຢູ່ພູ ແຖວນີ້ກໍສ່ຳກັນ ມີແຕ່ດວງຕາແຫຼະໄປວານນີ້ ເລາະພູ ພໍດີອີ່ຫຍັງເອີ້ນວ່າ ດິນກິນຕີນ ໃຊ່ບໍ່? ເປັນນ້ຳຄັນ. ແນວຫຍັງ ແນວນັ້ນແຫຼະ. ເອີ ໂອເຄ ຕຳໝຸ່ນໂລດ ໃສ່ຫຼາຍເກືອ ເກືອໃຫ້ມັນນົວ ໝົດຊິຊື້ມາໃຫ້. ເອີ ໝົດຊິຊື້ມາໃຫ້ ມື້ອື່ນ ມື້ໃດແວະມາພຸ້ນແຫຼະ. ຄ່າໄຟກໍຍັງຕິດ. ຄ່າໄຟຕິດ. ຕິດ. ຕິດໃສ່ເອງ ຄ່າໄຟເນາະ. ແມ່ນ. ຫາເອງແຫຼະ. ພໍດີ 45,000 ຕໍ່ເທື່ອຫັ້ນ 21,000. ຫາຊ່ອຍກັນປະເຈົ້າ ສອງຄົນ. ໂດຍ. ນີ້ເຮັດເຮືອນນີ້ເດ້ ເຮັດເຮືອນເຮັດຊານຮຽບຮ້ອຍແລ້ວ ຫາແລ້ວບັດ ແມ່ນຫຍັງ? ເກົ່າຕິ. ເອີ ກິນເຜັດດິບບໍ່? ກັດເບິ່ງເອົາ ລອງເບິ່ງ ກັດເບິ່ງ ເຈັບເດ້. ຮ້ອນເນາະ ຮ້ອນອີ່ຫຼີ. ພໍ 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 ວ່າໃສ່ກໍໃສ່ຫຼາຍແທ້ເວີຍ. ຕຳ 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 ໃຫ້ມັນແຕກ. ເອີ ໃສ່ຫຼາຍເກີນເດີ. ມັນເທົ່ານັ້ນແຫຼະ. ໄປຫຸດ ບໍ່ໄດ້ຈັກກາ. ໂອເຄ ພໍ ໄປ. ເອົາບໍ່ໃສ່ບໍ່ອັນນັ້ນ ນ້ຳຕານ? ບໍ່ໃສ່ດອກ. ອອກແບບນີ້ ປະຢັດ ປະຢັດນ້ຳຕານ ປະຢັດ. ເອົາມາໂລດ ເອົາມາໂລດ. ໂອ້ຍ ໄກ່ນີ້ມາອີກແລ້ວ ໄກ່ໃຜວະ? ໄປ ນັ່ງຖ້າກ່ອນ ກິນສົ້ມກ່ອນພີ່ນ້ອງເອີຍ ອອກໄປ. ເອົ້າ ອີ່ຫຼີເນາະ. ແມ່ນ. ອໍ ຮ້ອນເປັນຮ້ອນ. ຕາກຫຍັງນີ້ ຈັນທະນາ? ຫື? ອັນນີ້ນະ ຕາກຫຍັງອັນນີ້? ໄມ້ຫຍັງນີ້? ໜັງຈີນນະ ໄມ້ຫຍັງ? ຫື? ໜັງຈີນເດ້ ຈັກບໍ່? ເຫັດບໍ່ປົງຢູ່ບໍ່? ເຫັດນະ ໝົດແລ້ວບໍ່? ເໝັນເນົ່າຫຍັງເອີຍ? ເໝັນເນົ່າປາແຫ້ງບໍ່? ຫື? ຄືເໝັນຍ່ຽວນີ້ ຮະ? ຍ່ຽວໃຜຍ່ຽວ? ຫື? ຄືເໝັນຍ່ຽວນີ້? ເໝັນໃສ່ສົ້ງໃຜຍ່ຽວນີ້? ຮະ? ຈອນນີ້ກັບຈອນນີ້ ຈອນນີ້ຈອນແນ່ນບໍ່? ບໍ່ ຜູ້ໃດມັກນ້ຳຕານກໍຖອກໃສ່ ເອົາໃສ່ຖ້ວຍຕິ ນ້ຳຕານກໍເປັນຖົງເວີຍ. ແມ່ນວ່າກໍໄດ້ ມາກິນນຳກັນ. ເຫັນ ເຈົ້າກໍໄດ້ ເຈົ້າຊະນາ ສົ້ມບໍ່? ສົ້ມຫວານ ສົ້ມຫວານ ບໍ່ມີດອກສົ້ມຫວານ ໝາກຂີ້ກາຢ່າຕົວະ ສົ້ມຢ່າງດຽວ ໝາກຂີ້ກາຢ່າຕົວະດອກວ່າສົ້ມຫວານ. ແມ່ນຫຍັງ? ພໍແລ້ວ ພໍແລ້ວ ນ້ຳຕານມາ ຕ້ອງມີ. ເອົາມາ ບໍ່ກິນບໍ່? ບໍ່ ຂ້ອຍບໍ່ກ້າກິນ ມັນສົ້ມ. ຮະ? ມັນສົ້ມ ຂ້ອຍບໍ່ກ້າກິນ. ອ້າວ ສົ້ມແຮງ ຄືບໍ່ກ້າກິນເຈົ້າ? ເຈົ້າໃສ່ຫຍັງໃຫ້ຂ້ອຍກິນມັນ? ຫື? ໃສ່ໝາກເຜັດ. ແມ່ນຈະຫາໃສ່. ໂອ້ ລອງເບິ່ງພີ່ນ້ອງເອີຍ. ສົ້ມແຊບ. ມາ ເຈົ້າຊະນາ ມາ ນັ່ງໂລດ. ມາ ມານັ່ງ. ເອົາເດີພີ່ນ້ອງເອີຍ ກິນສົ້ມ. ພຽນ ບໍ່ກິນມາເບິ່ງ ນັ່ງເບິ່ງມາ. ສົ້ມແຮງ. ເບົາ ຕາແມ່ນີ້ ລູກຈ້ະ ມາເດັກນ້ອຍ. ເປັນຈັ່ງໃດ? ໃສ່ນ້ຳຕານບໍ່? ໃສ່ບໍ່? ໃສ່ບໍ່? ພຽນ ບໍ່ກິນບໍ່? ກິນ ກິນ ກິນ. ຜູ້ບ່າວໄທມາຫາຈັກໜ່ອຍ. ມາໂລດ ມາ ມາ. ສວງວ່າ ເປັນຈັ່ງໃດ? ໃສ່ນ້ຳຕານນີ້ກໍສ່ຳວ່າແຫຼະ ກິນນ້ຳຫວານເນາະ. ສົ້ມເດ້ ຕັດສົ້ມນະ. ໂອ້ ຄັກໆ ເຈົ້ານະ ມາ. ເອົາ ກິນໂລດ. ແມ່ນຫຍັງ? ຮະ? ຈະຊິກິນຢູ່ ໄປບໍ່ໄທ ພິນ? ຫື? ໄປເຮັດວຽກຢູ່ໄທ. ມັນມີບໍລິສັດເດ້. ແມ່ນຫຍັງ? ບໍ່ກ້າໄປແລ້ວວ່າມັນໄກ. ເອົ້າ ບໍລິສັດເຂົາເນາະ ນ້ອງເມກເນາະ. ບໍລິສັດອີຫຍັງ? ບໍລິສັດຫາງານ ເຂົ້າມາເລີຍ ຢູ່ທໍ່ແຕງເຕັມ. ເອົານ້ຳຕານບໍ່? ແຕ່ວ່າບໍ່ໄດ້ຜິດກົດໝາຍເດ້ ແລ່ນພາສປອດເຂົາແລ່ນໃຫ້ໝົດ ຄົບ. ເດ້ ຄົນກັບບ້ານເຮົາກໍຜູ້ໜຶ່ງເດ້ ແລ້ວກໍກັບຄືນໄປໄທແລ້ວວ່າ ເຂົ້ານ້ຳກໍບໍ່ໄດ້ກິນ. ເປັນຫຍັງບໍ່ໄດ້ກິນ? ໜຶ່ງ ບໍ່ຮູ້ພາສາ ພາສາໄທ. ອ້າວ ຄືກັນແຫຼະ ພາສາລາວ ພາສາໄທກໍ ແມ່ນ ແຕ່ວ່າເວລາຄົນໄທເວົ້າຫັ້ນ ລາວບໍ່ເຂົ້າໃຈ. ອ້າວ ແນວໃດບໍ່ເຂົ້າໃຈ? ແບບວ່າເຂົາບໍ່ໄດ້ເວົ້າອັນນັ້ນພາສາອີສານເດ້ ເຂົາເວົ້າພາສາໄທອັນນັ້ນສົດເດ້. ບັດນີ້ເພິ່ນບໍ່ຮູ້ ບັດນີ້ ອ້າວ ຊິບໍ່ຮູ້ ສະຫວັດດີຄັບ ຜົມລູກຄຸນນາຄັບ. ກິນເຂົ້າເພິ່ນກໍບໍ່ຮູ້ເດ້. ກິນເຂົ້າກໍກິນເຂົ້າເນາະ ທານຂ້າວ. ນ້ອງວ່າລາວບໍ່ຮູ້ພາສາລາວ ລາວຈັ່ງບໍ່ເຂົ້າໃຈ. ເອີ ຊິແມ່ນນີ້ນະ. ທານຂ້າວຄັບຜົມ ທານຂ້າວ ຫຍັງພາສາໄທ? ແມ່ນເລີຍ ເຂົາວ່າທານຂ້າວ. ຄັນຈະບໍ່ກິນກະ ເພິ່ນໄຫ້ເດ້ ໄຫ້ ເພິ່ນອົດໝົດມື້ ເອີ ຈົນເພິ່ນໄດ້ກັບຄືນ. ບໍ່ໄຫວດອກນັ້ນ. ອັນນັ້ນເຂົາໃຫ້ຮຽນ ເຈົ້າບໍ່? ແຕ່ວ່າ ແຕ່ນ້ອງພິນນີ້ ບໍລິສັດນີ້ຫັ້ນ ນ້ອງພິນນີ້ເວົ້າໄທໄດ້. ເວົ້າບໍ່ເປັນ. ฉันไม่รู้ ฉันไม่รู้นะ ว่าคุณกินอะไรวะ ໄດ້ຢູ່ພີ່ນ້ອງເອີຍ ມັນໄປໄທເນາະ ແຕ່ເຂົາ ຈັ່ງໃດເຮົາກໍຮູ້ແລ້ວວ່າເຮົາຄົນລາວ. ແຊບ. ໄກ່ທີ່ສວຍ ຕົວນີ້ຈະຊິກິນບໍ່? ເພາະວ່າກາກິນ ກິນໂລດ ມັນເປັນຢາເດ້. ແມ່ນ ມັນເປັນຢາ ແຕ່ວ່າມັນສົ້ມແຮງ ເຈັບແຂ້ວອີກ. ເຮົາກິນຕົວນີ້ບໍ່ເຈັບທ້ອງ ມັນກິນໝາກອື່ນເຈັບ ມື້ນີ້ເປັນຢາເດ້ ຕານຸດ. ຄືກັນນັ້ນແຫຼະ ຕົວນີ້ຄັກ ເປັນຢາຖ່າຍງ່າຍຕົວນີ້ ເຈົ້າວ່າ ໃຜຖ່າຍບໍ່ອອກກິນຕົວນີ້. ກິນກັບອັນນັ້ນນະ ອີສັງເລີຍ ເຄືອໝານ້ອຍ ເຄືອໝານ້ອຍ ໝາກຈອງ ຄືກັນເລີຍ ສະໄຕດຽວ. ບໍ່ສົ້ມເນາະ. ຈ້າ ສະມີວ່າບໍ່ສົ້ມ. ມັນບໍ່ສົ້ມ ຍັງຫວານແດ່ນ້ອງເມກເນາະ. ໝາກຂໍອັນນີ້ ສົ້ມບໍ່ຫວານນີ້ ນ້ອງເມກ. ສົ້ມແລ້ວ. ກວ່ານີ້ບໍ່? ຄັກຢູ່ຄັນສົ້ມ. ຖືພາເດ້ 5 ເດືອນ. ຈັນທະນາເບິ່ງ ກິນໄຂ່ລູກເປັນໄງ? ມາເດີ. ເວລາເຈົ້າກິນ ໝູ່ກິນບໍ່ເຫັນ. ເອົາ. ນ້ຳລາຍໄຫຼແລ້ວ FC ນ້ຳລາຍໄຫຼນະ. ເອົາ ນີ້ ຕົວໃຫຍ່ເຈົ້າ ໃຫຍ່ຕົວນ້ອຍ. ໂອ້ຍ ໃຜເດ້ ມີດໃຜເດ້? ມີດເອງນະ. ນີ້ແຫຼະ ມີດບໍ່ມີຜົວ ບໍ່ຢາກເຂົ້າໄປໄດ້ເນາະ. ມີດອັນນີ້ມັນຕີບໍ່ໄດ້ ຂະໜາດພົ່ນກໍຍັງມັນບໍ່ເຂົ້າ ມັນບໍ່ເຂົ້າ. ບໍ່ວ່າບໍ່ເຂົ້າ ພົ່ນ ພົ່ນຮອງຄົມບໍ່? ມາພີ້. ແມ່ນຫຍັງ? ຮະ? ເປັນຈັ່ງໃດ? ຫື? ເຫັນບໍ່? ເຫັນບໍ່? ຜູ້ອ້າຍ? ເຫັນ ເຫັນ ເພິ່ນວ່າເຮົານັ່ງແນວນີ້ ເພິ່ນວ່າຂ້ອຍນັ່ງໃນກ້ອງ ຄິດວ່າເຂົາບໍ່ເຫັນເນາະ. ເຫັນໝົດແຫຼະ ກ້ອງຂ້ອຍຮອດພຸ້ນ. ອ້າວ ໄປໃສ ຢ້ານບໍ່? ໂອ້ ໄດ້ເຮືອນຈົນແລ້ວ ຢ້ານກ້ອງບາດ. ບໍ່ທັນແລ້ວ. ມັນບໍ່ທັນແລ້ວ ຈະຢ້ານ. ບໍ່ ແບບວ່າເຮົານັ່ງບໍ່ສຸພາບ. ຈະໄປລົບຄລິບອ້າຍບໍ່ໄດ້ແລ້ວ ຫຼາຍແລ້ວ. ຈັກເທົ່າໃດຄລິບແລ້ວ. ພໍ ມັກນັ້ນເນາະ. ລ້າງມືກ່ອນ. ມີໝາກຂໍໄດ້ເລື່ອງຢູ່ ທັງທົ່ງແລ້ວນີ້. ຂອບໃຈຫຼາຍເດີ ສາວບຸນມີ ໂດຍ ສາວທອງມີ ພີ່ນ້ອງເອີຍເນາະ ເຮັດຕຳສົ້ມຕຳແຊວກັບນ້ອງພິນ ວ່າຊິໄປຕຳຫົວສີໄຄໃຫ້ກິນ. ໂອ້ ບໍ່ມີແນວຈັບເນາະ. ເດ້ ໃບຕົວນັ້ນ ຮະ ບໍ່ໄຫວແລ້ວ ເຈັບທ້ອງແລ້ວບັດນີ້ ເບິ່ງເນາະ ໃຜວ່າກິນສົ້ມບໍ່ເຈັບທ້ອງ. ແຊບບໍ່? ມີໝາກອັນນັ້ນ ອີຫຍັງ ໝາກຊູລົດບໍ່ຂຶ້ນ ໃສ່ໝາກຊູລົດບໍ່ຂຶ້ນ ບໍ່ ຢູ່ບົນເຮືອນເນາະເດ້ ຕົວນັ້ນກໍແບບດຽວແຫຼະເນາະ. ໝາກສັບປະລົດບໍ່ ອີຫຍັງ ຊູລົດ ໃບໃຫຍ່ໆ ຕົວນັ້ນກໍແບບນີ້ແຫຼະ ແຊບຄືກັນ. ຂອງນ້ອງກໍມີຢູ່ນີ້ ແຕ່ວ່າເຂົາອັນຕັດເບິດແລ້ວ ມັນໝາກດົກ ເປັນຄືໝາກມ່ວງ ໝາກຫຸ່ງເດ້. ແມ່ນແລ້ວ. ແຊບແນວນີ້ແຫຼະ ສົ້ມຄືກັນ. ອ້າຍຊິຕຳພິກເກືອແບບນີ້ ເຈົ້າບໍ່ ແລ້ວກໍຂອດໆເອົານ້ຳລົງມາ ແລ້ວກໍເຂົ້າລົ້ນສົດເດີ. ນ້ອງກິນມີແຕ່ເວລາວັນສຸກ. ໄປ ເອົາ ກັບກ່ອນເດີ. ໂດຍ ໂດຍ. ຜົມຂອບໃຈຫຼາຍ. ຂອບໃຈຫຼາຍໆເດີ ທີ່ມາຢ້ຽມມາຢາມ. ໂດຍ. ບ່າວໜຸ່ມບ່າວເມກ. ຕຳສົ້ມໃຫ້ກິນເດີ ນ້ອງພິນ. ຍິ້ມແລ້ວເຈົ້າ ບ່າວໄທມາຫາຍາກເດ້ ແມ່ນບໍ່ ຢູ່ເຊໂປນເນາະ. ແມ່ນເຊໂປນບໍ່ແມ່ນຕິ? ສະຫວັນນະເຂດ. ແມ່ນບໍ່ ຜູ້ບ່າວໄທມາຫາ? ຄັນເພິ່ນມານີ້ ມາແບບນັ້ນບໍ່ ອ້າຍກໍສົ່ງເມືອຄືນກັນເດ້ ບໍ່ການ ບໍ່ມີເງິນນີ້ດອກ ແມ່ນບໍ່? ກັບກ່ອນພິນ. ໂດຍ ສະບາຍດີເດີ. ໄປ ພີ່ນ້ອງເອີຍ ສະບາຍດີເນາະ. ໂດຍ ໄປເນາະ ພວກນ້ອງກໍຊິເດີນທາງກັບກ່ອນບັດນີ້ ຊິໄປ ບາງທີຊິຂຶ້ນເມືອເທິງພຸ້ນເນາະ ມາເບິ່ງສວນ. ບ່າວນົງກໍບໍ່ໄດ້ໄປວານນີ້ ໄປເບິ່ງສວນບ່າວຕຽງເລັກນ້ອຍ ແລ້ວກໍຈັ່ງວ່າກັນວ່າຊິໄປໃສຕໍ່ພີ່ເນາະ. ເພາະວ່ານ້ອງບ່າວວັນນີ້ກໍ ທາງນ້ອງເມກເພິ່ນອັບເດດກໍບໍ່ມີຂ່າວດີຫຍັງເນາະ ກໍຈັກຊິວ່າແຫຼະ ເຮົາກໍສຸດຄວາມສາມາດເນາະ ຊິຊ່ອຍເຫຼືອນ້ອງເພິ່ນ ບໍ່ແມ່ນໄດ້ຖິ້ມໄດ້ປະດອກ ກໍໄປອັບເດດຄືກັນ. ຖ້າວ່າເພິ່ນບໍ່ມີກໍໄດ້ໂຈະໄວ້ພີ່ເນາະ ງົບຫຍັງແຫຼະ ໄປຕົ້ນນ້ອງເພິ່ນຢູ່. ໂອເຄພີ່ເນາະ ຄລິບນີ້ມັນກໍຊິຈົບຄລິບພຽງເທົ່ານີ້ເດີພີ່ເດີເນາະ. ຢູ່ດີມີແຮງເໝິດສູ່ຜູ້ສູ່ຄົນພີ່ເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.